ລົດ ປອມປ້າຍລົດລັດບັງໜ້າ ຂົນສົ່ງຢາບ້າ 10 ລ້ານເມັດ. ຂ່າວ ປກສ ແຂວງບໍ່ແກ້ວລາຍງານວ່າ ວັນທີ 10 ພຶດສະພາ 2025 ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ປະຈຳຈຸດກວດການ້ຳເກິ່ງ ໄດ້ເຮັດວຽກກວດຍານພາຫະນະເປັນປົກກະຕິ. ຮອດເວລາປະມານ 11 ໂມງ 00 ນາທີ ໄດ້ມີລົດຟໍຈູນເນີສີປອນ ປ້າຍທະບຽນສີຟ້າ ກກ 0399 ບໍ່ແກ້ວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ໄດ້ຜ່ານຈຸດກວດການ້ຳເກິ່ງ ຈະມຸ່ງໜ້າໄປເມືອງຫ້ວຍຊາຍ, ແຕ່ເຈົ້າໜ້າທີ່ແມ່ນບໍ່ໄດ້ລັດ. ພໍລົດຄັນດັ່ງກ່າວຜ່ານຈຸດກວດກາໄປ, ທາງເຈົ້າໜ້າທີ່ຈຶ່ງສັງເກດເຫັນປ້າຍທາງຫຼັງລົດແມ່ນຜິດປົກກະຕິ ຄື ທາງດ້ານໜ້າແມ່ນຕິດປ້າຍລັດທະບຽນສີຟ້າ ກກ 0399 ບໍ່ແກ້ວ, ແຕ່ທາງດ້ານຫຼັງແມ່ນຕິດປ້າຍເຫຼືອງ ທະບຽນ ກກ 8220 ໄຊຍະບູລີ. ເມື່ອເຫັນແນວນັ້ນ, ເຈົ້າໜ້າທີ່ຈຶ່ງໄດ້ຂີ່ລົດຕາມໄປ ຈົນຮອດເຂດປ່າຊ້າບ້ານນ້ຳຍອນ ເມືອງຫ້ວຍຊາຍ, ຈຶ່ງເຫັນລົດຟໍຈູນເນີຄັນດັ່ງກ່າວ ແລະ ລົດກະບະລີໂວ້ສີຂາວ ບໍ່ຈື່ປ້າຍທະບຽນ ຈອດຢູ່ແຄມທາງ, ພ້ອມທັງມີຄົນປະມານສອງສາມຄົນ ລົງຈາກລົດມາປ່ຽນປ້າຍທະບຽນຟໍຈູນເນີ. ເຈົ້າໜ້າທີ່ຈຶ່ງໄດ້ຈອດລົດເພື່ອຈະລົງໄປກວດກາ, ແຕ່ກຸ່ມຄົນດັ່ງກ່າວແມ່ນໄດ້ແລ່ນຂຶ້ນລົດແລ້ວຂັບລົດຫຼົບໜີ. ເຈົ້າໜ້າທີ່ຈຶ່ງໄດ້ຍິງປືນໃສ່ຈຳນວນສອງນັດ, ແຕ່ພວກກ່ຽວບໍ່ຈອດ. ເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມ ຈົນຮອດສົ້ນຂົວບ້ານປາກງາວ. ລົດຟໍຈູນເນີແມ່ນໄດ້ລ້ຽວເຂົ້າໄປທາງບ້ານນ້ຳແລ, ສ່ວນລົດກະບະລີໂວ້ແມ່ນໄດ້ແລ່ນໄປທາງເມືອງຫ້ວຍຊາຍ. ເຈົ້າໜ້າທີ່ແມ່ນໄດ້ຂີ່ລົດໄລ່ຕາມລົດຟໍຈູນເນີເຂົ້າໄປທາງບ້ານນ້ຳແລ, ພ້ອມທັງຍິງປືນໃສ່ຈຳນວນແປດນັດ, ແຕ່ກໍຍັງບໍ່ຍອມຈອດ. ໄລ່ຕາມໄປໄດ້ປະມານ 2 ກິໂລແມັດ, ໄດ້ເຫັນລົດຄັນດັ່ງກ່າວຈອດຢູ່ແຄມທາງ, ສ່ວນຄົນຂັບແມ່ນໄດ້ແລ່ນໜີເຂົ້າໄປໃນປ່າ. ທາງເຈົ້າໜ້າທີ່ກໍໄດ້ໄລ່ຈັບ, ແຕ່ຜູ້ກ່ຽວເອົາຕົວຫຼົບໜີໄດ້. ຈາກນັ້ນ, ເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ຈຶ່ງໄດ້ປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອໃຫ້ໄປສົມທົບກວດກາລົດຄັນດັ່ງກ່າວ. ຜ່ານການກວດກາຂອງເຈົ້າໜ້າທີ່ ເຫັນວ່າລົດຄັນດັ່ງກ່າວແມ່ນຕ່າງຢາເສບຕິດປະເພດຢາບ້າ ຈຳນວນ 50 ເປົາ, ມີ 5,000 ມັດ, ເທົ່າກັບ 10 ລ້ານເມັດຢູ່ພາຍໃນລົດ. ເຫັນວ່າລົດຟໍຈູນເນີສີປອນ ປ້າຍທະບຽນແມ່ນ ກກ 8220 ໄຊຍະບູລີ, ສ່ວນປ້າຍສີຟ້າ ກກ 0399 ບໍ່ແກ້ວ, ແມ່ນພຽງແຕ່ເອົາກາວສອງໜ້າມາຕິດທັບໃສ່ເພື່ອອຳພາງເຈົ້າໜ້າທີ່.